ວ້າວ ຜັກກະໂດນ ສະອອນຜັກກະໂດນ ຜັກກະໂດນຫຼາຍອີ່ຫຼີອັນນີ້. ນ້ຳຊິຟາດໆ ກິນກັບແຈ່ວແຊບເດີ ເດີ ຊິລອງເບິ່ງນີ້. ສີມັນໆ ພີ່ນ້ອງ. ສຸກສະຫວັດ ບ່ອນນອນອັນກາຍພູຄະນາບໍ່ລູກ? ບໍ່ ຢູ່ຕະຫຼາດຫຼັກ 3. ຕະຫຼາດຫຼັກ 3. ພໍ່ກໍຍັງຊິເກັບ ໄດ້ຂາຍດີເດ້ ເພາະວ່າຫາໜໍ່ໄມ້ຊະກ່ອນ. ໂອ້ ອີນາງກໍມານຳ. ວັນທິດເດ້ ບໍ່ໄດ້ເຂົ້າໂຮງຮຽນນະນາງ. ນາງ ເຂົ້າໂຮງຮຽນບໍ່ວັນທິດ? ຮະ ຍັງບໍ່ໄດ້ເຂົ້າ. ໂອ້ ເກັບເອົາລູກ. ຊຸມື້ນີ້ມັນເວົ້າເລື່ອງໄຄກ່ອນເຮົາຢູ່ລາມເງິນ. ຜັກອັນນີ້ເຂົາສັ່ງໄດ້ຖືກຢູ່ຕະຫຼາດ. ແມ່ ບໍ່ ແມ່ເພິ່ນກໍບໍ່ໄດ້ໄປຕະຫຼາດສອງມື້ສາມມື້. ເກັບໜໍ່ໄມ້ກ່ອນ. ມາທົ່ງມານາກະສະໜຸກສະບາຍໄປໜ້ອຍໜຶ່ງພີ່ນ້ອງ. ແມ່ບ້ານເພິ່ນເອົາໜໍ່ໄມ້ໄວ້ນີ້ ແຕ່ຂ້ອຍຊິເກັບເອົາໜໍ່ໄມ້. ເດ້ ໜໍ່ໄມ້ ເພິ່ນຖິ້ມໄວ້ນີ້ ແມ່ບ້ານເພິ່ນຖິ້ມໄວ້ນີ້ພີ່ນ້ອງ. ພໍໄດ້ກິນ ພໍໄດ້ກິນ. ແລ່ນເຂົ້າໄຮ່ໄປນາເນາະ. ເຫັນຢູ່ປະເທດນອກແລ້ວ ເພິ່ນເວົ້າວ່າບໍ່ມີໜໍ່ໄມ້ແບບນັ້ນ ແຕ່ວ່າມີກໍເປັນໜໍ່ໄມ້ທີ່ວ່າຕາກແຫ້ງ ຕາກສຳເລັດຮູບເນາະ. ບໍ່ມີເດ້ ກໍໜໍ່ໄມ້ແບບບ້ານເຮົາ ເພິ່ນວ່າ. ສ່ຽວຢູ່ເມກາເພິ່ນມາຢາມ ເພິ່ນເວົ້າສູ່ຟັງວ່າ ດຽວນີ້ເພິ່ນບໍ່ເຫັນດຽວແລ້ວ ມັນຕິດຕໍ່ກັນບໍ່ໄດ້ແລ້ວ ຢູ່ລັດໂພເນຍພຸ້ນພີ່ນ້ອງ. ສ່ຽວບໍ່ແປງນະ ວ່າບໍ່ມີເດ້ສ່ຽວເອີຍ ວ່າໜໍ່ໄມ້ຢູ່ເມກາ. ປາລະມີ ປະເພດໄປຕິດເບັດຢູ່ລຸ່ມທະເລແມ່ນຫຍັງ. ໂອ້ ປາໜໍ່ໄມ້ບ່ອນຜີປາສາເກົ່າ ແຕ່ວ່າເຂົາຝັງດັກນ້ອຍແຕ່ເກົ່າຢູ່ໃນຫັ້ນ. ແຕ່ໜໍ່ໄມ້ກໍຊິຫຼາຍແດ່ພີ່ນ້ອງ ເຂົາຢ້ານ ເຂົາບໍ່ໄປ. ຕາເທິງນີ້ເດ້ ບໍ່ໄດ້ ມັນສູງໂພດ. ອຶດໜໍ່ໄມ້ບ້ານເຮົາ ເຮັດຝົນບໍ່ຕົກ. ເປັນຫຍັງຈະອຶດ ວ່າເຂົາຫາຂາຍ ພີ່ນ້ອງເອີຍ. ຂາຍຕະຫຼາດ ຊ່ຳຫາກິນນີ້ກໍໄດ້ຢູ່ ມັນຝົນຕົກກໍພໍໄດ້ກິນ. ມີແຕ່ຕະປູດມັນຫັ້ນນະ ແຂງແທ້. ມັນກໍຊິເປັນເອົາຢູ່ເບາະ ນ້ອຍແທ້. ມານ້ອຍແທ້ພີ່ນ້ອງ. ໂອ້ຍ FC ຊິບໍ່ຫົວຂວັນບໍ່ ຄືນ້ອຍແທ້. ໜໍ່ໄມ້ບ້ານບ່າວແປງຄືນ້ອຍແທ້ ເພາະວ່າມັນອຶດ ມັນກໍນ້ອຍເນາະ. ຂຸດຈິລໍໃສ່ແກງໜໍ່ໄມ້ກ່ອນ. ເລິກບໍ່ຍາມນີ້? ເລິກເຕີບເດ້ເນາະ. ໄຄແຕ່ນ້ຳຖ້ວມແລ້ວ ໂປໂລອອກມາແລ້ວແຫຼະເພິ່ນ. ເລິກໄປເຕັກເນາະ ສົມຄວນ. ພີ້ອອກແລ້ວນີ້ ນີ້ ນີ້ ຫັ້ນເດ້ ຫັ້ນນະ ຕີງແງກໆຢູ່. ຂີ້ລໍຍາມນີ້ວ່າໄປເລິກກະດັກກະດໍແທ້ ມ່ວນຕື່ນກະຕື່ນແທ້ເດ້. ນີ້ຂວຍມັນນີ້ ສາມສີ່ຂວຍເລີຍນີ້ ນີ້ ໂຕນີ້ໜຶ່ງ ສອງ ສາມ ສີ່ ໂອ້ ຫຼາຍຢູ່ ຫ້າ ຫົກ ເຈັດ ໂອ້ ຫຼາຍຢູ່ເມີຍ ມາ ພີ້ ພີ້ ນີ້ລຽນຢູ່ນີ້. ແມ່ນທຳມະດາ. ນາປີນີ້ເພິ່ນຊິເຮັດແຕກບໍ່ເນາະ ກວ້າງແທ້. ຜັກທ່ອນ ກິນກັບແຈ່ວ ຕາງາມເດ້ຜັກ ຜັກກະທ່ອນນີ້ງາມແທ້. ເອົາເຫງົ້າໄມ້ໄປປູກກ່ອນພີ່ນ້ອງເອີຍ. ໂອ້ ເຂົາເຈົ້າມາແຕ່ຫາເຫັດພຸ້ນ ໄດ້ຫຼາຍແທ້ເດ້. ອັນນີ້ໄດ້ເອົາໜໍ່ໄມ້ສະໄພໄປແກງບໍ່? ມັດເອົາໃນນັ້ນແຫຼະ. ໂອ້ ໄດ້ລະຫາແກງໜຶ່ງເນາະ. ສຽງກະເລັນນ້ອຍເດ້ ຈີດ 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 ສຽງກະເລັນ. ອັນນີ້ມັນຕົວດ້ານ ເຫັດໄປຊະ ເຫັດແປ້ງ ເຫັດເຂົ້າແປ້ງ. ໂອ້ ໄດ້ກິນໄປທົ່ວທີບ ແປ້ງເຫັດຂາວ ມື້ແກງ ມື້ແລງ ເຫັດນ້ຳກັດນ້ຳທົ່ງ. ກິນໄດ້ບໍ່ເຫັດອັນນີ້? ໄດ້ນະ ໃສ່ກະບູກກໍກິນຢູ່. ອັນນີ້ເຫັດຂາວບໍ່? ເອີ ເຫັດຂາວ. ໂອ້ ເຫັດຂາວນີ້ຄັກແລ້ວນີ້ ນີ້ ເຫັດຂາວທຳມະຊາດລະຫວາ? ເອີ ທຳມະຊາດແຫຼະ. ຄັກໄດ໋ ເຫັດຂາວທຳມະຊາດເນາະ. ໂອ້ ຫຼາຍເດ້ ເປັນໂລ 2 ໂລພຸ້ນເດ້. ໂລໜຶ່ງນະໄດ້ນີ້ ໂລໜຶ່ງ ໂລໜຶ່ງໄດ້ເລີຍ. ໃຫ້ໄດ້ຊ້ອນເຊົ້ານີ້ເນາະ. ອັນນີ້ ໂອ້ ໄດ້ຫຼາຍເຕີບເນາະ. ໂອ້ ໂອ້ ພໍກິນແລ້ວເດ້ນີ້. ພໍໝົກແລ້ວ ງ່າຍ. ອໍ ໂທ້ ໝົກຫອມຕວດໆໄດ໋ນີ້. ເອົາສະວິງນີ້ແຫຼະ ຊ້ອນນີ້ແຫຼະ ສະວິງນີ້ແຫຼະ. ໂທ້ ຄັກລະພີ່ນ້ອງ ສະວິງສາມຂາເນາະ. ອັນນີ້ແຫຼະພໍໄດ້ກິນ ວິຊາອາຊີບນັ້ນ. ຫິວຫຍ້າຂະໜາດແລ້ວເນາະ ທືນເອົາ ທືນເອົາ. ບ້ານນີ້ຕັ້ງແກ່ນແຕ່ງົວ ຄວາຍລະບໍ່ສູ້ເຫັນດອກ ມັນມີເຈົ້າດຽວໜຶ່ງ ຂາຍໜີໝົດລະ. ເຂົາໄປເອົາໜໍ່ໄມ້ໜໍ່ດຽວຫັ້ນລະ ສາມໜໍ່ເນາະ ຂຸດຢູ່ ໄດ້ຫຼາຍເຕີບເດ້. ກິໂລ ໄດ້ຫຼາຍເຕີບ ໄດ້ຄົວໜຶ່ງ ນີ້ກໍເຕັມກະປຸກລະ. ໜໍ່ໄມ້ ອັນນີ້ເອົາເມືອປູກ ຕໍໄມ້ສຶກໄຜ່. ໝົດແລ້ວບໍ່? ເທື່ອໄດ້ໜໍ່ໄມ້ຂາວເນາະ ໜໍ່ໄມ້ຂາວຕົ້ມ ບໍ່ແກງເລີຍກໍໄດ້ ມັນຫວານດີ ມັນບໍ່ໄດ້ຂົມ. ນີ້ ໜໍ່ໄມ້ຂາວ ໜໍ່ໄມ້ຂາວ. ໂອ້ ຮັງມົດສົ້ມ ເຮັດໃສ່ກະໂຕຫົວເນາະ. ຮັງມົດສົ້ມ. ລູກກົບຄືຊິຫຼາຍຢູ່ບວກນະ ບໍ່ມີອັນສອດມັນ. ບໍ່ແມ່ນງ່າຍເດ້ ກົບນາທົ່ງນະ. ກົບຫຼາຍ ອາຫານບ້ານເຮົາພໍໄດ້ກິນ. ວິດີໂອນີ້ກໍຊິໄດ້ຂໍອຳລາພາຈາກ ຂໍປິດຄລິບເນາະ ພີ່ນ້ອງເຮົາ. ມາຫາໜໍ່ໄມ້ກັນ ກັບບ້ານເດີພີ່ນ້ອງເນາະ. ລາຕີສຸກສັນທຸກຄົນ. ໄປກ່ອນພີ່ນ້ອງ.